ລາວເຮັດ ອຶບ ອຶບ ໂອ້ ບ້າພະຍານ ຈັດກ່ອນ ຈັດກ່ອນ ຕ້ອງມີຄົນຊ່ອຍພຸ້ນ ມຸມນັ້ນພຸ້ນ ມາ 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 ເອົາ ໂອ້ຍ ໃກ້ແລ້ວ ໃກ້ແລ້ວ ອີກ ອີກ ໂອ້ ໂອ້. ພີ່ນ້ອງເອີຍເນາະ ເປີດພາບມາກະຢູ່ນີ້ແຫຼະພີ່ນ້ອງເອີຍເນາະ ກຳລັງມຸ່ງໜ້າໄປບ້ານກະດັບຢູ່ເນາະ. ພໍດີວ່າມາກິນເຂົ້າກັບບ່າວບຸນສາລະວັນພີ່ນ້ອງເນາະ ອອກມາກິນເຂົ້າຢູ່ຂ້າງນອກພີ້ເນາະ ກະເລີຍເຫັນໄມ້ມາສົ່ງບາດນີ້ພີ່ນ້ອງເອີຍເນາະ. ມຸ່ງໜ້າໄປແລ້ວພີ່ນ້ອງເອີຍເນາະ ທາງອ້າຍກາງເກງແດງເນາະ ຫຼືວ່າສົ້ງແດງຫັ້ນແຫຼະ. ໄວແຮງເລີຍເນາະ. ສະບາຍດີ ສະບາຍດີ ໄວເນາະລາວເນາະ. ກຳລັງກິນເຂົ້າອີ່ມພໍດີ ກິນເຂົ້າອີ່ມ ເພາະວ່າເຫັນເພິ່ນຂົນໄມ້ມາສັດໂກກໆມາພີ່ນ້ອງເອີຍເນາະ. ໃສບ່າວບຸນ ຄືບໍ່ເຫັນລາວເລີຍ ໃສ ອໍ ຮອດແລ້ວບໍ່ຈັກ ອັນນີ້ ພີ່ນ້ອງເອີຍເນາະ ອ້າຍສົ້ງແດງ ອ້າຍສົ້ງແດງ ນີ້ ນີ້ ຄົນກຸ້ມລະເຮັດ ປາດໂທ້ ພີ່ນ້ອງເອີຍເນາະ. ອໍ ຂຶ້ນຄ່ອຍ ໂອ້ ເຈີກັນ ເຈີກັນ. ໂອ້ ໄວດີພີ່ນ້ອງເອີຍເນາະ ຄົນກຸ້ມເລີຍເນາະ. ໄມ້ລັອດທີສອງພີ່ນ້ອງເອີຍເນາະ ຫຼືວ່າລອບທີສອງນີ້ແຫຼະເນາະ. ໄມ້ບ້ານໜອງລຽງເພິ່ນເນາະ ເປັນພວກໄມ້ຄາງ ໄມ້ອັນນ່າ ໂຄງມັນພີ່ນ້ອງເອີຍເນາະ. ໄປເຈີກັນຢູ່ພຸ້ນແຫຼະ ທາງຂຶ້ນບ່ອນເກົ່າບ່ອນເດີມ ບໍ່ຮູ້ວ່າຊິຂຶ້ນບໍ່ເນາະ ກໍຕ້ອງຊ່ອຍກັນແຫຼະເນາະ. ເຮົາຕ້ອງຍູ້ຊ່ອຍກັນ ເພາະວ່າເມື່ອວັນກ່ອນບໍ ເມື່ອວານນີ້ເນາະ ບໍ່ແມ່ນວັນກ່ອນຕິ ເມື່ອວານນີ້ແຫຼະພີ່ນ້ອງເອີຍເນາະ. ຝົນຕົກແຮງ ນ້ຳແບບທະລັກລົງແບບ ອໍ ພີ່ນ້ອງເອີຍເນາະ. ຄືແບບດິນມັນເຊາະເດ້ວານນີ້ເນາະ. ອັນມັນ ໂອ້ ມີລົດຄັນໜຶ່ງຈອດຢູ່ຫັ້ນ. ບ້ານນ້ອງເພິ່ນນີ້ສະຫຼອງມື້ນີ້ພີ່ນ້ອງເອີຍເນາະ ບ້ານນ້ອງໃຈດີເພິ່ນເນາະ ແບບວ່າຂຶ້ນບ້ານໃໝ່ໃສ່ຫຍ້າເຕັມມື້ນີ້ນະ ຄືຊິເບິດມື້ແຫຼະມື້ນີ້ເນາະ. ພຸ້ນນະ ເພິ່ນມ່ວນຊື່ນຂະໜາດເລີຍພີ່ນ້ອງເອີຍເນາະ. ອໍ ໂທ້ ພີ່ນ້ອງເອີຍເນາະ ເຈົ້າວ່າເຈົ້າພາບກໍເຈົ້າວ່າເມົາແລ້ວບໍ່ຈັກ ທາງເບົາດີກໍໄດ້ເນາະ. ມາເດີ ມາຂົນໄມ້ເດີ ມາຂົນໄມ້ເດີເນາະ. ໂອ້ ເບົາດີ ໄມ້ມາແລ້ວ ໄມ້ມາແລ້ວ ໄມ້ມາ ໄມ້ມາ. ເນາະ ພີ່ນ້ອງເອີຍເນາະ ທີມງານກະໄປເບິດແລ້ວພີ່ນ້ອງເອີຍເນາະ. ຫຼືວ່າຢູ່ນັ້ນບໍ່ ຕົ້ນໝາກມ່ວງບໍ່ ຕົ້ນອັນນັ້ນບໍ່ ອັນນັ້ນ ອັນນ່າ ລຽງ ອັນນ່າ ເຂົາເຈົ້າເມືອເບິດແລ້ວບໍ່? ທີມງານນະບ່າວນະ ເມືອເບິດແລ້ວ. ໂອ້ ເຮັດແນວໃດບາດນີ້ເນາະ ຂຶ້ນຢູ່ບໍ່? ພີ່ນ້ອງເອີຍເນາະ ໂອ້ ຊິຂຶ້ນໄດ້ຢູ່ບໍ່ນີ້ເນາະ? ອໍ ພີ່ນ້ອງເອີຍ ນີ້ ເພາະວ່ານ້ຳມັນໄຫຼເມື່ອວານນີ້ ທະລັກເລີຍເມື່ອວານນີ້ເນາະ ບໍ່ຮູ້ວ່າຊິຂຶ້ນໄດ້ບໍ່ເນາະ. ອັນນ່າ ມີຫຼາຍຄົນບໍ່ ອັນແຮງຜູ້ຊາຍນະ? ຮະ ໄດ້ຢູ່ບໍ່? ສະບາຍດີລະ ໄມ້ມາແລ້ວ ໄມ້ມາປະມານ ເດ້ໆ ມາຮອດພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າມັນຊິບືນຂຶ້ນໝ່ອງນີ້ໄດ້ບໍ່ ເພາະວ່າມັນຫຼາຍກວ່າ ເມື່ອວານນີ້ຝົນຕົກ. ແມ່ນ ເມື່ອວານນີ້ຝົນຕົກ ມັນທະລັກລົງມາ. ປາດ ເອົ້າ ລົດຄັນນີ້ບໍ່ແມ່ນຄາບໍ່? ແມ່ນຄາຕິເນາະ? ບໍ່ ບໍ່ໄດ້ຄາ. ລົດຜູ້ໃສ່ເສື້ອແດງ ເນາະ. ເພງລາວບໍ່ເປັນຫຍັງດອກເນາະ ບໍ່ໜ້າຊິຕິດລິຂະສິດ. ບໍ່ແນ່ ມາຮອດພຸ້ນລະ. ພໍ່ເຈົ້າມາແລ້ວບໍ່? ມາເລີຍ. ພໍ່ເຈົ້າໄດ້ທີ່ແລ້ວບໍ່? ຮະ ອ້າຍສົ້ງແດງພີ່ນ້ອງເອີຍເນາະ. ໂອ້ໂທ້ ສັດໂກໂກ້ອອກມາ. ການຍັງ ພີ່ນ້ອງນັ້ນຍັງ ຫຼາຍຄົນເຕີບຢູ່ກ້ອງຕາລ່າງເຮືອນນ້ອງໃຈດີເພິ່ນເນາະ. ມາແລ້ວ ມາແລ້ວ. ຈິງໆ ໄປໃສຊະ? ຈິງໆ ນອນບໍ່? ບໍ່ເຫັນ. ໂອ້ ມາແລ້ວ. ບ່ອນເກົ່າ ບ່ອນເກົ່າ. ມາ ມາ ມາ. ອັນນັ້ນຈອດ ວ່າຈອດກ່ອນ ວ່າຍັງບໍ່ມີຄົນໂຍ່ ຢ້ານບໍ່ຂຶ້ນເດ້ນີ້. ອໍ ລາວເຮັດ ອຶບ ອຶບ ໂອ້ ບ້າ ພະຍານລົດ ຈອດກ່ອນ ຈອດກ່ອນ ຕ້ອງມີຄົນຊ່ອຍພຸ້ນ ມຸມນັ້ນພຸ້ນ. ມາ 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 ຊ່ອຍແດ່ ຊ່ອຍແດ່. ດຽວເດີ ດຽວເດີ. ພີ່ນ້ອງເອີຍເນາະ ມັນຫຼາຍເດ້. ເອົາ ໂອ້ຍ ໃກ້ແລ້ວ ໃກ້ແລ້ວ ອີກ ອີກ ໂອ້ ໂອ້ ຄົນເມົາມາຍູ້ລົດ ພີ່ນ້ອງເອີຍ. ໂດຍ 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 ສະບາຍດີ ສະບາຍດີ. ດິນມັນອ່ອນເດ້ເນາະ. ພີ່ນ້ອງເອີຍເນາະ ໂອ້ ຍັງໄປຂວັດຢູ່ພຸ້ນອີກບາດ. ເອົາ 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 ຊ່ອຍກ່ອນເດີ ຊ່ອຍຍົກແດ່ເດີ. ພີ່ນ້ອງເອີຍ ໂອ້ ອຶບ ອຶບ ເສັດ ບາດນີ້ໄປ ໄປ. ໄມ້ເມື່ອວານນີ້ລາວເອົາມາປ່ຽນໃຫ້ພີ່ນ້ອງ ໄມ້ 48. ໂອ້ ແມ່ນບໍ່? ມັນໜັກແຮງເດ້. ອັນນັ້ນເຊັກເບິ່ງໄມ້ກ່ອນ ເຊັກໄມ້ໂຕນີ້ປະມານ 12 ໂຕ ໂຕນີ້ ໄມ້ອັນນີ້ ໂຕນີ້ຄືຊິແຕກ ແຕກ ບໍ່ລະ ແຕກ ໂຕນີ້ ລາວກໍວ່າແຕກ ມັນຄື ມັນຊິໄດ້ຢູ່ບໍ່? ແຕກ ເພາະວ່າລາວກໍວ່າແຕກ ລາວກໍແຕກທີ່ຫົວພີ່ ໄມ້ແຕກເນາະ. ຄາງໂຕນີ້ມັນແຕກແນ່ນີ້. ໂຕນັ້ນນະແຕກ. ເດີ ລະວັງຈະມັນຈືດເດີ. ບໍ່ເປັນ. ປ່ຽນບໍ່ໄດ້ບໍ່? ມັນມີແຕ່ຊ່ຳນີ້ບໍ່? ມີແຕ່ຊ່ຳນີ້ແຫຼະ. ຮະ? ໂອ້ຍ ມັນເທົ່ານັ້ນ ເຂົາຈະປ່ຽນ ມັນບໍ່ມີຕົວປ່ຽນ. ໂອ້ ນຶກມາມັນກະຕື່ ລວງໄປລຳບໍ່ເນາະ? ຫື ນີ້ ລວງປ້ອມໄປລຳບໍ່? ໄດ້ລວງເປົ່າໆ ມັນຄືລະເປື່ອ ເອີຍ ໄປລຳ ແຕກບໍ່? ໄມ້ຄາງມັນນະ ມີຄາງແຕກເນາະ ເຂົາອອກບໍ່ໄດ້ແຕ່ວ່າ ມັນຈັກແມັດກ່ອນນີ້? ຫົກ ມັນກໍທີ່ຊົ່ວໜຶ່ງແລ້ວນີ້ ໃຊ້ໄມ້ເກົ່າ ມາ ສົມມຸດວ່າຕັດອອກກໍຕ້ອງໄດ້ຕໍ່ອັນໜຶ່ງ. ມັນມີຢູ່ໄມ້ຕົວໜຶ່ງຢູ່ໃນຫັ້ນ ເຮືອນນ້ອງລ້ຽງນະ ແຕ່ກໍຕ້ອງໄດ້ຕໍ່ ເພາະວ່າດຽວຊິໄປຂໍລົດລາຄານຳລາວແຫຼະເນາະ ເພາະວ່າຕົວໜຶ່ງມັນອັນນັ້ນເດ້ ແຕ່ຕໍ່ກໍໄດ້ຄືກັນ ເພາະວ່າມັນມີໄມ້ອີກອັນໜຶ່ງຢູ່ຫັ້ນ. ບໍ່ ແຖມໃຫ້ກໍຫຼາຍໂຕຢູ່. ຮະ? ວ່າໄມ້ 5 ຄູນ 10 ແຖມເຮົາມາຈັກໂຕ? ຖືວ່າຂ້ອຍກໍບໍ່ໄດ້ນັບເບິ່ງ ນັບເບິ່ງດູຫະ ບ່າວອັນດີ. ສະເພາະໄມ້ຕົວນີ້ບໍ່? ບໍ່ ສະເພາະໄມ້ຕົວລຸ່ມພຸ້ນ ຕົວພື້ນພຸ້ນ ນັບເບິ່ງກ່ອນກໍໄດ້ ບໍ່ເພີ່ມ ບໍ່ເພີ່ມ ມັນຈັ່ງນັບ ມັນຈັ່ງງ່າຍ. ປະມານ 60 ໂຕ ເຮົາສັ່ງມານະ ໄມ້ອັນນີ້ນະ ໄມ້ 60 ໂຕ ໄມ້ ເນາະ ໂອ້ ຮ້ອນ ຮ້ອນເດ້ ຂອງ ດຽວໃຫ້ບໍດີລາວມານັບກ່ອນ ມີຄົນກຳລັງໄດ້ທີ່ນັບກ່ອນ. ແສບອີ່ຫຼີເນາະ. ຂ້ອຍຢາກໄດ້ ສອງຄົນນີ້ແຮງແລ້ວ ຕໍ່ໄປນີ້ຈັກ ສະບາຍດີ ສະບາຍດີປະຕູນ ໂດຍ ຈັກໄດ້ຢູ່ນີ້ ລະນັບ ເທົ່າໃດ? ປ້າເບິ່ງບົກນະ 31 ຮະ ເຮົານັບ ເຮົາລືມແລ້ວມັນຢູ່ນີ້ ເຮົາ ເຈົ້າຄິດເອົາອັນນະ ຫາຍັງຄືນ ເອົາລົງກ້ອນໜຶ່ງ ຄິດຊົນມາ ບໍ່ມີອັນນັ້ນເນາະ ບໍ່ ເອົາຂໍທານແລ້ວກໍໄດ້ນະ ຖາມລາວກໍໄດ້ ລາວ 60 ໂຕ ແຕ່ປະມານຢູ່ 60 ເທົ່າໃດ? 64 ນີ້ແຫຼະ ເພາະວ່າມາດໄມ້ 18 ໂຕໜຶ່ງ ໄລ່ທາງໄມ້ 18 ໄມ້ 60 ປະມານ 63 ນີ້ແຫຼະ ຂອງໄມ້ 18 ກໍຄ່ອຍມາຕື່ມອີກໂຕໜຶ່ງ ຈັ່ງວ່າແລ້ວ ຖືໄດ້ຢູ່ 64 ນະ ໄດ້ຢູ່ ນຳ ເວົ້າກຳບໍ່ນຳແນ່ແຫຼະ ເຮັດໄດ້ຊັ້ນ ເປັງຢູ່ ໂອ້ຍ ຮຽບຮ້ອຍໂລດ ໄດ້ບໍ່? ເຈົ້າຂີດເອົາຫັ້ນ ຄືວ່າປະມານ 60 ປາຍ 60 ປາຍຫັ້ນນະ ໂດຍ ປະມານນັ້ນເນາະ ໂອເຄ ເພິ່ນແຖມມາພີ່ນ້ອງເອີຍເນາະ ແຖມມາໃຫ້ ໄມ້ 18 ແຖມມາໂຕໜຶ່ງ ເອີຍ ອັນນັ້ນເອົາ ບໍ່ຕ້ອງເອົາເມືອກໍໄດ້ນະ ໄປເຮົາເລີຍ ໄມ້ໂຕນີ້ມັນ ອັນນີ້ພີ່ນ້ອງເອີຍເນາະ ມັນແຕກອັນໜຶ່ງນະ ມີແຕ່ຄາງອັນນີ້ນະ ເອົາໄວ້ອັນນີ້ກໍໄດ້ທີ່ເບົາດີ ໃກ້ໆນີ້ ນີ້ ເອົາໃກ້ໆນີ້ ໄວ້ຢູ່ນີ້ບໍ່ ມັນຈະໃກ້ກັນ ລົງງ່າຍ 6 ແມັດອັນນີ້ນະ ໄມ້ຕົວດຽວບໍ່? ແມ່ນ ຊຸດດຽວ ກໍຊິໄດ້ຕໍ່ໄດ້ນີ້ ໄດ້ຕໍ່ອີກອັນໜຶ່ງນີ້ ເພາະວ່າມັນແຕກເດ້ ແຕກຕັດເດ້ ແຕ່ຊິໄດ້ຕັດອັນໜຶ່ງ ແທ້ຄົນຊ່ອຍບໍ່ເທົ່ານີ້ບໍ່? ມີແຕ່ສອງຄົນ ມາຈັກຄົນນະ? ມາຄົນດຽວລາວນີ້ເດ້ ມາຄົນດຽວ ຂໍແຮງໃຈອັນພໍ່ໄກ່ໄປທາງໃດລະ? ບໍ່ເຫັນລາວບໍ່ມື້ນີ້? ເອົາໄປໃສ? ເຈົ້ານີ້ເພື່ອປາກາຍ ໄມ້ນີ້ຖືວ່າໂອເຄ ຮ້ອງພໍ່ອັນນ້ອງໄກ່ມາໄປລ້ຽງ ລາວມາຊ່ອຍແດ່ ເອົາໄກໆແລ້ວປະມານ ຊ່ອຍກັນ ຄັກຢູ່ ໄມ້ ໂອ້ ເພງ ບັດພິລຶກແທ້ ເພງກໍໄດ້ ອັນນ່າ ວ່າອັນ ມັນ ໄມ້ເປື່ອຍໝົດ ຮະ ວ່າໄມ້ເປື່ອຍ ໝົດ ແກ້ຢ່າງດຽວ ໄມ້ເປື່ອຍເບິດແລ້ວບໍ່? ແມ່ນ ໄມ້ເປື່ອຍບໍ່? ເຂົາເຈົ້າໄດ້ທີ່ແຫຼະ ເຂົາເຈົ້າກໍເລີຍອັນເປີດເພງ ຢັນຄ່ຳແລ້ວມື້ນີ້ນະ ເນາະ ໂອ້ ທາງອັນອ້າຍນັກປາໂຕເດ້ ປາໂຕຕະຫຼອດ ເນາະ ໂອ້ ແຕກແລ້ວເດ້ ບໍ່ໄດ້ເລີຍໂຕນີ້ ໄມ້ເປື່ອຍ ກ່ອນເອົາ ແມ່ນ ເອົາເລີຍ ນັ້ນແຫຼະ ມັນມີໄມ້ຢູ່ໂຕໜຶ່ງຢູ່ຫັ້ນ ດຽວເຮົາຊິອັນໃຫ້ລາວອັນນັ້ນຄິດອັນເງິນອອກ ເພາະວ່າໂຕນີ້ມັນໃຊ້ງານບໍ່ໄດ້ເດ້ ມີແຕ່ໃຫ້ລາວອັນຫັກຕັດເງິນອອກ ພີ່ນ້ອງເອີຍ ເພາະວ່າໂຕນີ້ມັນໃຊ້ງານບໍ່ໄດ້ແຫຼະ ດຽວຊິໂທໄປອັນໃຫ້ອ້າຍເພິ່ນຄິດ ແມ່ນໆໆ ດຽວເຮົາຊິເອົາໄມ້ໂຕນັ້ນຢູ່ພຸ້ນອັນໜຶ່ງ ເສັ້ນໜຶ່ງຢູ່ຫັ້ນ ມາຕໍ່ກັນ ຢູ່ເຮືອນນ້ອງອັນນ່າ ນ້ອງໃຈດີ ພີ່ນ້ອງ ມັນມີຢູ່ ໂທໄປອັນນັ້ນກ່ອນ ຫາອ້າຍເພິ່ນກ່ອນເດີ ແປັບໜຶ່ງ ຮຽບຮ້ອຍແລ້ວພີ່ນ້ອງ ໂທຫາອ້າຍເພິ່ນແລ້ວວ່າ ອັນ ມີແຕ່ໃຫ້ລາວຕັດໂຕນັ້ນອອກເລີຍ ລາວວ່າ ແມ່ນໆ ໂຕທີ່ມັນຫັກໄປນະ ໂອ້ ຮົ່ມແລ້ວ ໂອ້ຍ ມີແຮງເດ້ບາດ ປ້າ ຮົ່ມແລ້ວຄັກແລ້ວບາດນີ້ ໂອ້ ໄມ້ຄັກຢູ່ ມີແຕ່ໄມ້ເປື່ອຍ ໂອ້ ຄັກໆໆໆ ຊິກັບຄືນມັນກໍເຊິງເບິດ ຄົດເນາະມັນ ເຂົາກໍລັອກກັນ ອັນນັ້ນໄດ້ຢູ່ສ່ຳນີ້ ມັນບໍ່ໄດ້ວ່າເຖິງວ່າຂະໜາດວ່າມັນຊິອັນນັ້ນແຮງເດ້ ເວລາເຮົາຕອກເຂົ້າອັນນັ້ນມັນກໍອັນນັ້ນ ມັນເປັນໄມ້ຍາວເດ້ ໂອ້ຍ ແບບເຂົາຕໍ່ຊົນໜຶ່ງໄວ້ ແລ້ວກໍເຂົາລັອກຕະປູໄວ້ ແລ້ວກໍງັດໄວ້ ເຈົ້າກໍມີແຕ່ເອົາໂຕໃດໂຕໜຶ່ງທັບມ້ຽນມາແຫຼະ ໂຕນີ້ທັບ ມັນກໍ ຄາງມັນໂຕນີ້ ອັນນັ້ນຢູ່ ພວກໂຕນັ້ນມາເນາະ ເອົາຄາງໂຕນັ້ນ ເອົາອັນຢູ່ເຮືອນນັ້ນໃຈດີອັນໜຶ່ງເນາະ ຕໍ່ອັນໜຶ່ງ ເອົາ ລຽງກັນໄວ້. ໂອ້ ເພງນີ້ເປັນເພງ ບໍ່ຮູ້ວ່າເປັນເພງມີລິຂະສິດບໍ່? ເປັນແລ້ວຈານ ຈັກແລ້ວຫຍັງ ສ່ຽງເອົາ ສ່ຽງເອົາ. ແມ່ນ ສຽງເກັ່ງຈະໄດ້ນີ້ນະ. ແມ່ນ ດັງ ອັນນັ້ນເອົາທັບແມ່ນ ເບົາອັນນັ້ນ ດັງເບັດເນາະ. ເອົາອັນນັ້ນໄວ້ ແມ່ນ ໄມ້ຍາວມັນຈະເປັນແບບນີ້ເດ້ ບາງຕົ້ນມັນບໍ່ອັນນັ້ນເດ້. ອັນນີ້ 6 ແມັດໄປເລີຍບໍ່? ແມ່ນ ຖືວ່າ ມັນກໍແໜ້ນໜາດີ. ແມ່ນ ຮອບນີ້ມາບໍ່ຕ້ອງຕໍ່ເດ້. ແມ່ນ ແລ້ວກໍບໍ່ເປືອງງົບເຮົາອີກ. ແມ່ນ ອັນນີ້ລົດລົງຫຼາຍເຕີບເດ້. ແມ່ນ ລົດລົງປະມານ 4 ລ້ານ. ດີແລ້ວ ເພາະວ່າສ້າງເບິດນີ້ປະມານ 25 ລ້ານກວ່າ ປະມານນັ້ນ. ໂອ້ ດີແລ້ວ ກຳໄລໄມ້ຊົ່ວດຽວ ໄມ້ຊົ່ວດຽວ. ຂຶ້ນ ໄມ້ກໍຂຶ້ນຕໍ່ຂຶ້ນ ແມ່ນບໍ່? ຊ່ວງວ່າເຈົ້າ ຊ່ວງແຖວບ້ານສະແລວນຳກັນ. ແມ່ນ ຊ່ວງສ້າງບ້ານສະແລວຖືກໆ. ຊ່ວງນັ້ນມັນຄືວ່າແຫຼະ ຊ່ວງນັ້ນມັນ 50-60 ພັນ ຢູ່ໃນຊ່ວງ 58-60 ພັນ ຢູ່ຊ່ວງນັ້ນມັນຖືກແນ່ເນາະ ຊ່ວງນັ້ນເນາະ. ຢູ່ໝ່ອງນີ້ ຢູ່ວ່າ ເນາະ ມັນຢູ່ໃກ້ໆ ບາດນີ້ເອົາລົງຫັ້ນ. ໂອ້ ມີແຕ່ຢ່າໃຫ້ມັນເງີງຫຼາຍມຸມນັ້ນນະ ມັນເວລາເຮົາທັບກັນແລ້ວມັນອັນນັ້ນ. ໂອ້ ມັນກິນຢູ່ມຸມນັ້ນນະ. ໄກຢູ່. FC ມີເພິ່ນຄອມເມັນມາຢູ່ ຢ່າເຮັດສູງຫຼາຍເດີ ວ່າເຮືອນນ້ອງລຽງວ່າຊັ້ນ. ເຮົານີ້ມັນຢູ່ໝ່ອງສູງວ່າຊັ້ນ. ສູງແລ້ວຍັງສູງເຕີບອີກ. ຢ້ານລົ້ມວ່າຊັ້ນ. ເຮັດແລ້ວແຫຼະ ຕາມຊຸມເຮົາເຮັດແລ້ວກໍ 2 ແມັດຄືເກົ່າຫັ້ນແຫຼະພີ່ນ້ອງເອີຍ. ພື້ນກ້ອງຕາລ່າງກໍ 2 ແມັດຄືເກົ່າຫັ້ນແຫຼະ. ປິດແລ້ວບາດນີ້ ຄັກແລ້ວບາດນີ້. ງຽບແລ້ວ. ແຂກເພິ່ນກໍມາຊ່ອຍນຳເນາະ. ລາວມາຊ່ອຍນຳ. ເອົາມາ ຊ່ວງຝົນນີ້ ໂອ້ຍ ຍາກປ່າ. ຖ້າຝົນຕົກບໍ່ເຫັນເລີຍ ໄມ້ຊິອອກມາ. ອັນໂຕນີ້ໄມ້ອັນນັ້ນເນາະ ໄມ້ແຖມມາ. ພຸ້ນປະຢູ່ໂຕໄມ້ 5 ແມັດພຸ້ນ. ແຖມມາເອົາໄວ້ຕໍ່ເດ້ ໄວ້ຕໍ່ອັນນັ້ນເນາະ ໝ່ອງເຊຍມັນກໍໄດ້ເນາະ ເພາະວ່າເຮົາຕ້ອງໄດ້ຕໍ່ອີກບາດໜຶ່ງ. ມັນຕ້ອງຕັດຫັ້ນຕັດນີ້ ແລ້ວຕັດ ເພາະວ່າຕໍ່ມຸມນັ້ນເດ້ 7 ແມັດເດ້. ໂອ້ ແຕ່ກ່ອນມີຮອດ 9 ແມັດ. ໂອ້ ມີແທ້ຍາກກວ່າໂຕ ເນາະ ໃສ່ລົດໄຖມາ ປາດໂທ້ ເພື່ອຊິອັນນັ້ນ ເພື່ອຊິຮອດ. ລາວກໍເກັ່ງເນາະ ລາວໄປຜູ້ດຽວລາວ. ໄຄແນ່ໜ້ອຍໜຶ່ງ ອາຈານເດ້ ເບິ່ງບ່າວບຸນ. ນີ້ ມາເບິ່ງໃກ້ໆ ນີ້ພີ່ນ້ອງເອີຍເນາະ ຖືວ່າມາຮອບນີ້ຄົບແລະໄມ້ພີ່ນ້ອງເອີຍເນາະ. ມັນມີແຕ່ໄມ້ເປື່ອຍວ່າຊັ້ນເນາະ. ມັນໄມ້ເປື່ອຍນີ້ຖືວ່າໂອເຄເດ້ເນາະ ມັນມອດບໍ່ເຈາະໄດ້ໄມ້ອັນນີ້. ຊ່າງມາເຮັດແລ້ວເນາະ. ໂດຍ. ກະ ໂອ້ ຖ້າວ່າຍາມແດດ ຫຼືວ່າຍາມຝົນກໍຢາກລຳບາກຢູ່ເດ້. ແມ່ນໆໆ ແປນນີ້ເດ້ ເນາະ ເພາະວ່າຂຶ້ນໄປນີ້ເນາະ ແປນນີ້ແປນເຕີບເລີຍ. ເວລາປະກອບກໍຊິໄດ້ນັ້ນແຫຼະ ແບກຂຶ້ນໄປພຸ້ນ ເວລາຊ່າງກົບແລ້ວຮຽບຮ້ອຍ. ແມ່ນ ເຮັດຢູ່ເທິງ ໄຄແນ່ ແຕ່ມີອັນພໍ່ນ້ອງລ້ຽງເພິ່ນນີ້ແຫຼະ ທາງອັນໄອດີເພິ່ນ ພີ່ນ້ອງເນາະ ຍັງຊ່ອຍຈັບຊ່ອຍບາຍ ພີ່ນ້ອງເນາະ. ໂອເຄ ເອົາ ໃຊ່ ແມ່ນ 20 ປາຍລ້ານເດ້ ປະມານນັ້ນແຫຼະ ເປັນເງິນກໍ 20 ປາຍລ້ານ ໄມ້ເຮັດເຮືອນໄດ້ຫຼັງໜຶ່ງນີ້ເນາະ. ພັດເຮັດດິນພັດແຮງຊິແພງກວ່າອີກເນາະ ຊິແພງກວ່າໄມ້ອີກ ພີ່ນ້ອງເອີຍເນາະ. ດິນກໍໄດ້ ກໍຊິມີຫຼາຍໆຢ່າງເດ້ ບໍ່ຈັກໂບກ ບໍ່ຈັກສີ ບໍ່ຈັກ ໂອ້ຍ ເບິດເລີຍ. ນ້ຳເຊາະໄປໄດ້. ນ້ຳມັນມາຈາກນີ້ເນາະ. ເຮັດຈົນຮອດດິນດານ. ມັນມາຈາກພຸ້ນ ກໍເລີຍໄປທາງນ້ຳໄປພຸ້ນນະ ຄືຢູ່ເນາະ ມັນໄປໄດ້ເນາະ ພັງທໍ່. ເວລາຍາມຝົນນີ້ແບບນີ້ແຫຼະພີ່ນ້ອງ ເຮັດທຳມະຊາດ. ລົງໄປພຸ້ນ ຖ້ານ້ອງລ້ຽງຢູ່ມຸມນັ້ນກະຊິເປັນອີກແບບໜຶ່ງ ສົມມຸດວ່າຢູ່ມຸມນັ້ນ ຢາກຢູ່ໝ່ອງນູນ ຢາກຢູ່ໝ່ອງນູນໆເນາະ. ເວລາຕື່ນເຊົ້າມາ ຮະ? ອາກາດ ຫຍັງ ວິວງາມ. ເອີ ວິວມັນງາມຢູ່ແລ້ວ. ບໍ່ໃຫ້ເວົ້າດອກວິວນະ ຄະແນນວ່າໄປຢູ່ພຸ້ນເນາະ. ເອົາ ເຫຼືອ ສອງເລີຍເດ້ ເຫຼືອອັນສຸດທ້າຍພີ່ນ້ອງເອີຍ ນີ້ ຮຽບຮ້ອຍເນາະ. ອັນນີ້ກໍເອົາຂຶ້ນຊ້ອນຂຶ້ນໄວ້ຢູ່ເທິງ. ຂອງເພິ່ນຍັງບໍ່ທັນຮອດຄິວ. ຕອນເຊົ້າກໍບ້າ ເອົາທັບແມ່ນແດ່ຕົວໜຶ່ງນະ ມັນຖືກແດດນີ້ແຮງຢາກອັນນັ້ນໂລດໄດ໋ນີ້ ຢາກລະເງີງກັນໂລດໄດ໋ນີ້. ເອີ ນີ້ ປົກມ້ຽນເດີບ່າວດີ ບັດນີ້ ຖ້າເຈົ້າບໍ່ປົກມ້ຽນກໍ ໂອ້ ອັນນັ້ນໂລດແຫຼະ. ເພິ່ນມາ ຕາມໄມ້ໃຜ? ປົກມ້ຽນບັດນີ້. ເອີ ໄມ້ໃຜເດ້ ໄມ້. ໄດ້ສຸດຢູ່ບໍ່? ມີອີກຢູ່ບໍ່? ອັນນ່າ ອັນແນວປົກນະ ປົກໄດ້ເບິດຢູ່ລະຫວາ? ເອີ ປົກຕົວໃດຕົວໜຶ່ງແມ່ນກ່ອນ ບັດແລ້ວກໍໄປເອົາມາອີກບັດລະ. ຊຸດໄວ້ຊຸດໃດຊຸດໜຶ່ງຫັ້ນເນາະ. ເອີ ພໍດີແຫຼະ ຫາເດ້. ຮະ? ເບິດແລ້ວ ເບິດແລ້ວ ຄົບແລ້ວ. ຄັນບໍ່ພໍກໍສັ່ງວ່ານຳເພິ່ນໃໝ່. ໂດຍ ໂດຍ ໂດຍ. ຄັນວ່າບໍ່ແລະ ໄມ້ບໍ່ພໍບໍ່ຫຍັງ ບໍ່ແລະ ຈັ່ງວ່າກັນອີກ. ອັນນີ້ຄືຄົບແລ້ວບັດນີ້ ໄມ້ມາຄົບແລ້ວພີ່ນ້ອງເອີຍເນາະ. ມັນເປັນໄມ້ຊົ່ວດຽວແລ້ວ ມັນເບິ່ງນີ້ກໍຕັດນະ. ແມ່ນ ແມ່ນ. ມັນໜ້ອຍດຽວໜຶ່ງເນາະ. ແມ່ນ. ເວົ້າງ່າຍໆ ໄມ້ມັນຍາວ ເອີ ໄມ້ມັນຍາວເດ້ ຍາວ ມັນເຖິງສ່ວນ ເຖິງສ່ວນໄປເລີຍຫັ້ນນະ. ຮອບກ່ອນນະ ປະມານ 80 ໄມ້ 5 ຄູນ 10 ນະ. ແຕ່ຮອບນີ້ນະ ລົດລົງມາປະມານເຫຼືອ 60 ບາດນີ້ 60 ເຊັນ. ໂອ້ ຄັກແລ້ວ. ແລ້ວກໍໄມ້ຄ້າງນະ ມັນ 6 ອັນນ່າ ເມັດເດ້ ກໍຊິໄດ້ຢູ່ 12 ນີ້. ແມ່ນ ກໍ 12 ເຊັນ ບາດນີ້ກໍລົດລົງມາຫຼາຍເຕີບ. ດີແລ້ວ ໄດ້ໄມ້ຊ່ວຍ. ໄມ້ 48 ກໍ 50 ຄືເກົ່າແຫຼະ ແປ້ນກໍ 50 ຄືເກົ່າ. ເວລານີ້ແຂງແຮງ. ໂດຍ. ເພາະວ່າໄມ້ມັນບໍ່ແມ່ນໄມ້ຕອກ. ໂດຍ. ຕໍ່ແລ້ວໄມ້ມັນບໍ່ດີແລ້ວ ມັນບໍ່ມີບາດ. ໄມ້ໂຕນີ້ນະ ເຮົາຊິຫັກເງິນອອກ ພີ່ນ້ອງ ທາງອ້າຍເພິ່ນບອກມາແລ້ວເນາະ. ໂທຫາເພິ່ນແລ້ວກີ້ນີ້ ເສັ້ນໜຶ່ງ 200,000 ກວ່າ 270,000 ທາງອ້າຍເພິ່ນວ່າ ອັນ ຫັກອອກແລ້ວເດີວ່າຊັ້ນເນາະ ກໍຫັກອອກພີ່ນ້ອງເອີຍເນາະ. ເນາະ ມີແຕ່ມັດໄວ້ເນາະ ບໍ່ໃຫ້ມັນຖືກແດດປານໃດ ມັນເນາະ ມັນຊິງໍລະງ່ອງລະແງ່ງເນາະ ບ່າວລີເນາະ. ເວົ້າບ່າວລີແຫຼະ ບ່າວດີ ນ້ອງເອີຍເນາະ. ເນາະ ຖືວ່າແລ້ວລຽບຮ້ອຍພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຫຼັງຈາກທີ່ລົງໄມ້ແລ້ວເປັນທີ່ລຽບຮ້ອຍແລ້ວເນາະ ເປັນແນວໃດຄວາມຮູ້ສຶກໃນຕອນນີ້ ຫຼັງຈາກທີ່ໄມ້ມາຄົບແລ້ວ? ດີໃຈ. ດີໃຈ. ດີໃຈສ່ຳໃດ? ດີໃຈສ່ຳໃດ? ເນາະ ສ່ຳຟ້າ. ສ່ຳໃດ? ສ່ຳພຸ້ນ ສ່ຳເມືອງຟ້າພຸ້ນ. ໂອ້ ເຕັມ 10 ໃຫ້ເທົ່າໃດ? ໃຫ້ 100. ໃຫ້ 100 ເລີຍເນາະ. ໂອເຄ ຢ້ຽມເນາະ. ບໍ່ຮູ້ວ່າຝົນຊິມາອີກບໍ່ນີ້ເນາະ ຝົນມາອີກບໍ່ຈັກອັນນີ້ເນາະ. ມື້ວານນີ້ກໍເວລານີ້ແຫຼະພີ່ນ້ອງ ພາກັນເອົາໄມ້ລົງກະແທບຊິບໍ່ທັນເລີຍ ເມື່ອວານນີ້. ໂອ້ ຄົນກຸ້ມໆມາພີ່ນ້ອງເອີຍເນາະ. ກະຕົກອີ່ຫຼີເດ້ພີ່ນ້ອງ ຫົນທາງ ໝ່ອງນ້ຳເຊາະລົງມາ ໝ່ອງອັນນ່າເຮືອນສາວກອງມີນະ ອັນໝຸ່ນໝົດເລີຍພີ່ນ້ອງ. ເຮືອນນ້ອງລ້ຽງກະມັນຊິລົງມາໝ່ອງຫັ້ນພີ່ນ້ອງເນາະ ມັນເຊາະລົງມາ ແຕ່ກະປຸກເຮືອນໄດ້ ເຮືອນນ້ອງລ້ຽງບໍ່ມີບັນຫາພີ່ນ້ອງເອີຍເນາະ. ເອົາ ກະມີແຕ່ຝາກນ້ອງລ້ຽງຂອບຄຸນທາງຜູ້ໃຫຍ່ໃຈດີເພິ່ນເດີ ທີ່ຊ່ອຍ ນີ້ແຫຼະ ສົມທົບເຮັດເຮືອນເຮັດຊານເນາະ. ເອົາ ຂອບຄຸນເພິ່ນແດ່ນ້ອງຫຼ້າ. ຂອບຄຸນຜູ້ໃຫຍ່ໃຈດີທຸກທ່ານທີ່ ຊ່ອຍສົມທົບເຮັດເຮືອນເຮັດຊານ ເຮັດເຮືອນເຮັດຊານໃຫ້ລູກໃຫ້ຫຼານ. ຂໍໃຫ້ພວກເຈົ້າ ອາຍຸໝັ້ນຂວັນຍືນ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນ. ບໍ່ວ່າພວກເຈົ້າຊິເຮັດທຸລະກິດອີ່ຫຍັງ ຂໍໃຫ້ມຸ່ງໝັ້ນຈະເລີນຮຸ່ງເຮືອງ ຂໍໃຫ້ໄປໃສມາໃສກະຕະຫຼອດປອດໄພ ສາທຸ. ໂອເຄເນາະ ຕອນນີ້ໄມ້ກະມາຄົບແລ້ວເນາະ ພີ່ນ້ອງເອີຍເນາະ. ເຮົາກະຊິໄປໂອນເງິນໃຫ້ເພິ່ນກ່ອນເນາະ ຫັກຄ່າໄມ້ໂຕນັ້ນໄປພີ່ນ້ອງ 270,000 ພີ່ນ້ອງເອີຍເນາະ. ເບິ່ງບິນກ່ອນເນາະ 270,000 ຍັງ ເພາະວ່າບິນເພິ່ນອັນສົ່ງມາໃຫ້ນີ້ປະມານ 25,740,000 ພີ່ນ້ອງເອີຍເນາະ. ເຮົາຊິໄປລົບອອກກ່ອນ ລົບອອກອັນນ່າ 270,000 ອໍ ຍັງເຫຼືອຢູ່ 25,470,000 ບາດນີ້ເນາະ ພີ່ນ້ອງເອີຍເນາະ. ກະຊິປະມານນີ້ເນາະ ດຽວຊິໂອນໃຫ້ອ້າຍເພິ່ນ ພີ່ນ້ອງເອີຍເນາະ. ໂອເຄ ໂອເຄເນາະ. ໄປລ້ຽງ ຢູ່ດີມີແຮງ ຂອບຄຸນຜູ້ໃຫຍ່ໃຈດີຫຼາຍໆເດີ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ສຳລັບຄລິບນີ້ເຮົາກັບນ້ອງລ້ຽງຂໍໂຕແລ້ວ ພົບພໍ້ກັນຄລິບໜ້າຄລິບໃນ ບັດເຮັດເຮືອນເຮັດຊານນ້ອງເພິ່ນ ພີ່ນ້ອງເອີຍເນາະ. ໄປ ພໍ້ກັນໃໝ່ເນາະ ສະບາຍດີເດີ ພີ່ນ້ອງເອີຍເນາະ.